ເຫຼັກອັນນັ້ນຂອງມັນມີຕື່ມຢູ່ ແຕ່ວ່າມັນເວົ້າ ໂອ້ຍ ເຫິງແລ້ວ ມັນເວົ້າແຕ່ກ່ອນໂຄວິດພຸ້ນ. ດຽວນີ້ຈັກແລ້ວ ດຽວນີ້ 20 ລ້ານມັນເຮັດໃຫ້ໝົດ ມັນວ່າຕອນນັ້ນ. ມັນເຮັດຄືສົມມຸດວ່າສະເພາະໂຄງຫຼັງຄາເຮືອນເລີຍ ແຕ່ກ່ອນໂຄວິດພຸ້ນ ຫຼາຍປີກ່ອນ. ໂດຍ ເວົ້າງ່າຍ 4-5 ປີໄປເນາະ. ໂດຍ ອັນນີ້ເຮົາຢາກໃຫ້ເພິ່ນປະເມີນເບິ່ງ ເພາະວ່າເຫຼັກນີ້ເຈົ້າຊື້ມານັ້ນຍາວເທົ່າໃດ? ຄວາມຍາວມັນ 6 ແມັດ. 6 ແມັດເນາະ. ມັນມີຢູ່ 35 ໂຕ ແມ່ນບໍ່? 35 ບໍ່? ແມ່ນ 35 ໂຕ. ແຕ່ບັດທີນີ້ແຫຼະ ຄັນສົມມຸດວ່າເຮົາຊິຊື້ມາຕື່ມນີ້ ມັນຊິໃຊ້ອີກຈັກໂຕແລ້ວ ສັງກະສີນຳແດ່ຫັ້ນນະ ແລະອ້າຍເພິ່ນໃຫ້ມາຖາມ ແຕ່ນ້ອງນະປະເມີນບໍ່ຖືກວ່າມັນຊິເທົ່າໃດເນາະ. ແມ່ນ ດຽວຕ້ອງໃຫ້ຊ່າງເພິ່ນມາປະເມີນເບິ່ງວ່າມັນຊິຕົກຢູ່ປະມານເທົ່າໃດ ຂັ້ນຕົ້ນ ເວົ້າງ່າຍຊະ ເວົ້າງ່າຍຂັ້ນຕົ້ນຊະ ພີ່ນ້ອງເອີຍ. ເອົາ ສົມມຸດວ່າມັນເປັນໂຄງຮ່າງເຫຼັກຊີ້ແຫຼະ ເຮົາບໍ່ມີໄຟຟ້າແລ້ວ ເຮົາຊິເຮັດແບບໃດ ອ້າຍນ້ອຍ? ບາງຄົນມັນເຮັດ ມັນຕະກີ້ຫວຽດມັນເຮັດ. ໂດຍ ປູກເອງໄດ້ບໍ່ເອື້ອຍ? ຂ້ອຍຢາກຖາມແດ່ເຈົ້າ ເຈົ້າຢ່າອາຍເດ້ ເຈົ້າບໍ່ໄດ້ຂາຍເດ້ ຄັນເຈົ້າອາຍ ຂ້ອຍຊິບອກເຈົ້າຫັ້ນ. ຊື້ຄືກັນ. ເຈົ້າປູກເອງບໍ່ນີ້ ຫຼືວ່າເຈົ້າຮັບຊື້ເຂົາມາ? ຊື້ເຂົາມາ ແມ່ນ ຊື້ແລ້ວມາຕົ້ມຂາຍເນາະ. ແມ່ນຫຍັງ ແມ່ນຫຍັງຢູ່ໃນນີ້? ແມ່ນ ອໍ ໄອຕິມ ອໍ ໄອຕິມ ໄອຕິມ ພີ່ນ້ອງເອີຍ. ໂອ້ຍ ຕາກແດດເຮັດຫຍັງລູກຫຼານນັ້ນ? ມາພີ້ ມາພີ້. ຂາຍຊຸມື້ບໍ່ເອື້ອຍ? ແມ່ນ. ເອົາ ສະບາຍດີເດີເອື້ອຍເດີ. ມາແຕ່ບ້ານໃດ? ມາແຕ່ບ້ານໃດ? ບ້ານປະຫຼາດ. ບ້ານປະຫຼາດ ປະຫຼາດຊາຍແດນພຸ້ນນະ? ແມ່ນ. ໂອ້ ຄົນບ້ານປະຫຼາດນີ້ກະດຸຄືກັນເນາະ ບ້ານປະຫຼາດນີ້ເນາະ. ຖົງເທົ່າໃດເອື້ອຍຂາຍນີ້ນະ? 10,000. ຖົງລະ 10,000. ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ພໍດີວ່າເອື້ອຍເພິ່ນມາຂາຍອັນນີ້ ຊິເອົາຊ່ອຍລາວແດ່. ເບິດຊຸມື້ບໍ່ເອື້ອຍ? ເບິດຊຸມື້ບໍ່? ເບິດຊຸມື້ເນາະ. ແມ່ນ. ເອົາມາຂາຍຄືກັນບໍ່ນັ້ນກະໄດ້? ຊື້ມາໃຫ້. ໂອ້ ບໍ່ເປັນຫຍັງ ໄວ້ໃຫ້ນ້ອງກິນຊະລູກຫຼານ ແມ່ລຸງກະຊິຊື້ຢູ່ ວ່າຊິຊື້ໄປຝາກເຈົ້າຢູ່. ເອົາກະໄດ້ ເອົາກະໄດ້ ຢ້ານເຈົ້ານ້ອຍໃຈ. ທາງເຮົາສາມຖົງເດີ. ແມ່ນ. ເອົາ ແຕງກິມມາຈັບນີ້ໃຫ້ລຸງແດ່. ໃຫ້ລາວເບົາ. ເອົາລົດນະເຈົ້ານະ. ໄດ້ແລ້ວ ນະ. ໂອ້ຍ ເອົາຊ້າຫຼາຍ ບໍ່ເປັນຫຍັງ ຂອບໃຈຫຼາຍໆ. ເປັນນ້ຳໃຈ. ອ້າຍບໍ່ເອົາ ຢ້ານນ້ອງນ້ອຍໃຈນະ. ຂອບໃຈເດີຊັ້ນເດີ. ສະບາຍດີເດີ. ໂດຍ ໂດຍ ສະບາຍດີ. ເອົາມາຈັບນີ້ໃຫ້ພໍ່ລຸງໄດ້ມາແປັບໜຶ່ງນະ. ບໍ່ມີໝາກຖົ່ວໝາກຫຍັງບໍ່? ມີແຕ່ໝາກສາລີກັບກະແລັມນີ້. ກະແລັມນີ້ໄປຮັບມາແຕ່ໃສ? ບ້ານດົງ. ໄປຮັບມາແຕ່ບ້ານດົງ ບ້ານດົງກະຕ້ອງເອົາມາແຕ່ເຊໂປນເນາະ. ຄິດວ່າໄປເຮັດຫຍັງເບິ່ງ ຫາເງິນຊອກເງິນກ່ອນ 30,000. ເອົາເລີຍ ຂອບໃຈເດີ. ຂອບໃຈເດີ. ໂດຍ ຊິກິນເບິດຢູ່ບໍ່ລະພີ່ນ້ອງເອີຍ ບາດທີນີ້. ບໍ່ເປັນຫຍັງດອກ. ດຽວລຸງຊິ ນີ້ ນີ້ລະ ເອົາໄປສາມຖົງໄປ ອັນວ່າ ຝາກໄວ້ໃຫ້ກອງມີໄປ ລຸງຊື້ຝາກໄວ້ໃຫ້ກອງມີໄປ. ເອົາສາມຖົງເດີ ລຸງຊິເອົາ ແຕ່ວ່າເອົາສະເພາະທີ່ຂອງເຈົ້າເອົາມາໃຫ້ລຸງຫັ້ນແຫຼະ ນ້ຳໃຈເຈົ້າ. ຂອງນ້າສາວ ຂອງນ້ອງລ້ຽງ ແລະ ນ້ອງໃຈດີບໍ? ໂດຍ. ໂອເຄ ໄປໃຫ້ກັນ. ໄປໃຫ້ພໍ່ຕູ້ກິນຫັ້ນແຫຼະ. ອັນເດນີ້ ເອື້ອຍ ເອົາມາເອົາພີ້ກະໄດ້ ເອົາ ເອົາຊື້ກະແລັມ. ຄັນຊື້ກະແລັມຈັ່ງວ່າກັນ ເຮົາບໍ່ຢາກສະໜັບສະໜູນປານໃດກະແລັມ. ລູກຫຼານກິນນີ້ເປັນຫວັດເປັນໄອນະ ພໍແຮງອີກ. ເປັນຫຍັງອະ? ໂດຍ ສະບາຍດີພໍ່. ເອົາ ບໍ່ ຝາກໄວ້ໃຫ້ອີນາງແດ່ ຝາກໄວ້ໃຫ້ກອງມີແດ່. ໂດຍ ໂດຍ ໂດຍ. ໂດຍ. ຄິດຮອດກອງມີ. ມາບໍ່ເຫັນຊ້ຳ ຍັງເວົ້າຢູ່ ມື້ວານນີ້ກະບໍ່ໄດ້ມາຫຼິ້ນນຳນ້ອງເພິ່ນ ໄປສົ່ງແຮງວ່າຕິ. ໂດຍ ໂດຍ ແກງກິງ ໄປເມືອເຮືອນກ່ອນລູກຫຼາ ໄປແປັບໜຶ່ງປະ. ອັນວ່າພໍດີວ່າລຸງນັດຊ່າງມາພີ່ນ້ອງເອີຍ ແຕ່ວ່າຊ່າງຍັງບໍ່ທັນໄດ້ເຫັນມາຊ້ຳ. ຈັກເພິ່ນຊິມາຈັກໂມງ ເອື້ອຍກໍບໍ່ທັນໄດ້ໂທຫາ ບອກວ່າໃຫ້ເອື້ອຍລົມດີໂທຫາທາງອັນວ່າ ອັນຊ່າງ ໃຫ້ຊ່າງແຫຼຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ເຫັນເພິ່ນມາຢູ່. ໂອ້ ພີ່ນ້ອງເນາະ ຖະໜົນຫົນທາງເຫຼື້ອມມາບໆ ພີ່ນ້ອງເອີຍ. ມັນມີສ່ຳນີ້ແຫຼະວ່າລູກຫຼານມັນແຕກນະ ກ້ອນບລັອກອະ. ແຕກຫຼາຍຢູ່ ແຕກຫຼາຍຢູ່ ແຕ່ວ່າກະນີ້ເນາະ. ເອົາ ສະບາຍດີເດີອ້າຍເດີ ໂດຍ ສະບາຍດີ. ເອົາ ທຸຈ້າດູ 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 ທຸຈ້າປ້າລຸງຢູ່ນີ້. ນົບມາລູກ. ໂດຍ ໂອ້ ຫັ້ນເປັນງານກວ່າ ລະວອນນີ້ຊະ. ສະບາຍດີປ້າລຸງດູລູກອະ. ໂດຍ ເອົາ ພີ່ນ້ອງເອີຍ ມັນບໍ່ມີໝ່ອງຢູ່ນີ້ ຄັນຢູ່ເຮືອນນີ້ ຢູ່ບໍ່ໄດ້ເພິ່ນນ້ອຍເນາະ. ມັນຮ້ອນ ບໍ່ໄຫວເດ້ເນາະ ອ້າຍນ້ອຍເນາະ. ມານັ່ງຢູ່ນີ້. ໂດຍ ນັດຊ່າງມາ ຈັກເພິ່ນຊິມາຈັກໂມງແລ້ວນີ້ ວ່າຊິມາປະມູນເລື່ອງຫຼັງຄາເຮືອນນີ້ແຫຼະ ວ່າມັນຊິຕົກຢູ່ເທົ່າໃດ. ເຈົ້າຄິດວ່າມັນຊິເບິດເທົ່າໃດອ້າຍນ້ອຍ ເຈົ້າຄິດວ່າ? ຈັກວ່າ ຖາມຫວຽດຕອນນັ້ນຄື 20 ລ້ານພຸ້ນເດີ. ຮະ? 20 ລ້ານ ສະເພາະຫຼັງຄາບໍ່? ສະເພາະຫຼັງຄາ. ຄືໂຄງຮ່າງຂອງເຂົາເບິດເລີຍ? ຍັງບໍ່ແລ້ວ ໂຄງຮ່າງເຮົາ ເຫຼັກເຮົາ ມັນເວົ້າ. ໂຄງຮ່າງນະ ເຫຼັກເຮົາ ອຸປະກອນທຸກຢ່າງຂອງເຮົາເບິດ ແຕ່ຄ່າແຮງມັນຊື່ເບິດ 20 ລ້ານ. ບໍ່ ມັນເຫຼັກອັນນັ້ນຂອງມັນໄປຕື່ມຢູ່ ແຕ່ວ່າມັນເວົ້າ ໂອ້ຍ ເຫິງແລ້ວ ມັນເວົ້າແຕ່ກ່ອນໂຄວິດພຸ້ນ. ດຽວນີ້ຈັກແລ້ວ ດຽວນີ້ 20 ລ້ານມັນເຮັດໃຫ້ໝົດ ມັນວ່າຕອນນັ້ນ. ມັນເຮັດຄືສົມມຸດວ່າສະເພາະໂຄງຫຼັງຄາເຮືອນເລີຍ. ແຕ່ກ່ອນໂຄວິດພຸ້ນ ຫຼາຍປີກ່ອນ. ໂດຍ ເວົ້າງ່າຍ 4-5 ປີໄປເນາະ. ໂດຍ ອັນນີ້ນະ ເຮົາຢາກໃຫ້ເພິ່ນປະເມີນເບິ່ງ ເພາະວ່າເຫຼັກນະ ເຈົ້າຊື້ມານັ້ນຍາວເທົ່າໃດ? ຄວາມຍາວມັນ 6 ແມັດ. 6 ແມັດເນາະ. ມັນມີຢູ່ 35 ໂຕ ແມ່ນບໍ່? 35 ບໍ່? ແມ່ນ 35 ໂຕ. ແຕ່ບັດທີນີ້ແຫຼະ ຄັນສົມມຸດວ່າເຮົາຊິຊື້ມາຕື່ມນະ ມັນຊິໃຊ້ອີກຈັກໂຕແລ້ວ ສັງກະສີນຳແດ່ຫັ້ນນະ ແລະອ້າຍເພິ່ນໃຫ້ມາຖາມ ແຕ່ນ້ອງນະປະເມີນບໍ່ຖືກວ່າມັນຊິເທົ່າໃດເນາະ. ແມ່ນ ແລ້ວຕ້ອງໃຫ້ຊ່າງເພິ່ນມາປະເມີນເບິ່ງວ່າມັນຊິຕົກຢູ່ປະມານເທົ່າໃດ ຂັ້ນຕົ້ນ ເວົ້າງ່າຍຊະ ເວົ້າງ່າຍຂັ້ນຕົ້ນຊະ ພີ່ນ້ອງເອີຍ. ເອົ້າ ສົມມຸດວ່າມັນເປັນໂຄງຮ່າງເຫຼັກຊີ້ແຫຼະ ເຮົາບໍ່ມີໄຟຟ້ານະ ເຮົາຊິເຮັດແບບໃດອ້າຍນ້ອຍ? ບາງຄົນມັນເຮັດ ມັນຕະກີ້ຫວຽດມັນເຮັດແລ້ວ ມັນມີຈັກມັນເອງຕິເນາະ. ອໍ ຈັກໄຟຟ້ານະ. ຈັກໄຟຟ້າມັນເອງ. ມັນປັ່ນໄຟເອົາຊີ້ເນາະ. ແມ່ນ. ຄັນວ່າພວກຊ່າງມັນເຮັດ ມາຖາມເຂົາເບິ່ງວ່າມີຈັກບໍ່ ມີຈັກເຂົາ ຈັກນ້ອຍເຂົາເອງເຂົາຕິດ. ໂດຍ ເຂົາຕິດແລ້ວເຊື່ອມເອົາເນາະ. ແມ່ນ. ໄຟຟ້າບໍ່ມີນີ້ຢາກຍາກຢູ່ເດ້ພີ່ນ້ອງເອີຍ. ແມ່ນ. ອາດຈະລຳບາກແດ່ໜ້ອຍໜຶ່ງ. ນັ້ນຈັງຫວະ. ໂດຍ ສະບາຍດີ. ນັດຊ່າງມາມື້ນີ້ແຫຼະ ຍັງບໍ່ເຫັນໜ້າຢູ່ດຽວນີ້ນະ. ມັນຮ້ອນນະ ເພິ່ນບໍ່ຢາກມາບໍ່ຈັກພີ່ນ້ອງເອີຍ. ຮ້ອນດີຫຼໍ ປາດໂທ້. ເພິ່ນເຮັດມຸງໃຫ້ 7 ຄູນ 8 ແມ່ນບໍ່ອ້າຍນ້ອຍ? ແມ່ນ. 7 ຄູນ 8 ເນາະ. ພໍອອກມາທີ່ເປັນ 12. ວ່າງ່າຍວ່າ 7 ຄູນ 12 ເນາະ. ຕົວນີ້ເຮົາຕັດມຸງ. ໂດຍ. ຕົວນັ້ນເຮັດແບບໂມເດີນໄປ. ເວົ້າງ່າຍວ່າເຮັດຊົງໂມເດີນນັ້ນແຫຼະພີ່ນ້ອງເອີຍ. ກັບບລັອກກະນີ້ນະ ນັ່ງຢູ່ຫັ້ນກໍໄດ້ດອກເດີລະ. ໂດຍ ເພິ່ນຍັງບໍ່ມາພີ່ນ້ອງເອີຍ ຫຼືວ່າຕອນແລງບໍ່ ຫຼືວ່າແນວໃດ. ທາງນີ້ກະໄດ້ບອກເພິ່ນແຫຼະ ເພາະວ່າອ້າຍເພິ່ນກະຖາມມາວ່າ ໃຫ້ປະເມີນມາເບິ່ງຫັ້ນນະອ້າຍນ້ອຍ. ແລ້ວນ້ອງກໍເລີຍວ່າ ມີແຕ່ວ່າໃຫ້ຊ່າງແຫຼະໄປເບິ່ງວ່າ ເພາະວ່າມັນຊິຕົກເທົ່າໃດວ່າ ລາວຢາກຮູ້ລາຄາແຫຼະ ເພິ່ນຊິໄດ້ສົ່ງເງິນມາຊ່ອຍນະ. ເງິນນະນຳນ້ອງນະມີຢູ່ 4 ລ້ານ 4 ລ້ານນີ້ມັນກໍຊິຈັກຊິໄດ້ຫຍັງແດ່ນະ 4 ລ້ານນະ. 4 ລ້ານນີ້ກໍເຫຼັກເສັ້ນໜຶ່ງເທົ່າໃດບຸຊຸມື້ນີ້ເນາະ? ເສັ້ນໜຶ່ງມັນແສນປາຍພຸ້ນບໍ່ອ້າຍ? ເກືອບສອງໄປເຮົາວ່າເນາະ ຕີໄປໂລດເຮົາວ່າເນາະ. ມັນກໍມີເຫຼັກຫຼາຍເສັ້ນຫຼາຍໂຕພີ່ນ້ອງເອີຍ. ຄົນຈີນນີ້ຄືກັນນີ້ ໃນຄົນຈີນຂ້ອຍຖາມມີແຕ່ 2800 ມັນມາຖາມນີ້ມັນເອົາ 3500 ມັນເອົາ 1000 ກ້ອນ ມັນເອົາ 2000 ກ້ອນ ມັນເອົາ 3300. ມັນເອົາ 3000 ກ້ອນ ມັນເອົາ 3200 ມັນຫຼຸດລົງໃຫ້ອີກນະ. ອັນນີ້ສັ່ງມາແຕ່ໃສອ້າຍນີ້? ສັ່ງມາຫ້ວຍສານນີ້ເດ້. ເອົາບ້ານຫ້ວຍສານນີ້ເນາະ. ອັນຊ່າງຫວຽດຢູ່ຫ້ວຍສານ. ໂດຍ ໂດຍ ໂອ້ ມັນເອົາມາແຕ່ຜູ້ໃດ ແກ່ງຂັນພຸ້ນແຫຼະໃຫ້. ເອີ ມັນເອົາມາແຕ່ພຸ້ນ ມັນມາແຕ່ແກ່ງຂັນພຸ້ນ ເຕົາລິນຈີພຸ້ນເນາະ. ເຄີຍໄປຖາມຢູ່ ໄປຖາມເຂົາ ເຂົາວ່າຊ່ຳນັ້ນ. ໂດຍ ບັດທີນີ້ແຫຼະ ບລັອກນີ້ມັນຊິໃຊ້ຈັກກ້ອນ ເຈົ້າຄິດວ່ານະ ເຮືອນເຈົ້າ? ຊ່າງໄລ່ ອັນຕອນນັ້ນມັນໄລ່ໃຫ້ເບິດ ມັນວ່າໝົດນີ້ແລ້ວໝົດ 3000 ມັນວ່າ. 3000 ເນາະ. ແມ່ນ. ວົງກົງວົງກົບນີ້ຍັງບໍ່ທັນໄດ້ມີບໍ່ ອ້າຍນ້ອຍ? ຍັງ. ເອີ ວົງກົບກໍບໍ່ມີ. ໂດຍ. ເອີ ເບິດຫຼາຍເຕີບແລ້ວ ຜູ້ໃຫຍ່ໃຈບຸນຊ່ວຍ. ວົງກົບກໍຍັງບໍ່ໄດ້ມີເດ້ພີ່ນ້ອງເອີຍ ວົງກົບກໍຍັງບໍ່ໄດ້ ເວົ້າງ່າຍວ່າ ເລື່ອງນັ້ນເຮົາຈະຟ້າວເວົ້າກັນນະ ເອົາເລື່ອງຫຼັງຄາກ່ອນນີ້ນະ. ຫຼັງຄາກ່ອນກໍສາທຸແລ້ວ. ໂດຍ ໄດ້ຫຼັງຄາກ່ອນນີ້ກໍ ໂອ້ຍ ເວລາອັນນັ້ນມາ ເຮົາກໍຖືວ່າມັນມີໝ່ອງຫຼົບໝ່ອງລີ້ແດ່ຫັ້ນນະ ຄືຊິໄດ້ຍາມຮຸງຍາມຮ້ອນມາຊີ້ ເຮົາກໍພໍໄດ້ນັ່ງຫຼິ້ນໄດ້ເນາະ. ແມ່ນໆ ເລື່ອງວົງກົບນີ້ ໂອ້ຍ ສາທຸໃຫ້ເພິ່ນຊ່ອຍຫຼັງຄາ. ຄືນນີ້ຮ້ອນຈົນນອນບໍ່ຫຼັບ. ຮະ? ຮ້ອນຄືນນີ້ ຮ້ອນອີ່ຫຼີມື້ຄືນນະ ຈົນ 1 ໂມງພຸ້ນ. ວີລູກນະ ໂອ້ຍ ລູກກໍໄຫ້. ໂດຍ ເພາະວ່າເດັກນ້ອຍເຂົານອນບໍ່ໄດ້ ໂດຍ ຮ້ອນແຮງ. ແກັດລະວີ ເອົາແກັດເຈຍມກວນ. ເອີ ສີ່ແກັດວີວາບວາບຢູ່ເນາະ ຈະບໍ່ໄດ້ນອນ. ມັນບໍ່ໄຫວເດ້ພີ່ນ້ອງເອີຍ ແບບວ່າມັນຮ້ອນແຮງ ອາກາດມັນສຸດຍອດເລີຍ. ຫຼັງຄານີ້ກໍສາທຸແລ້ວ. ໂດຍ ແຕ່ເລື່ອງຫຼັງຄານີ້ກໍຈັກຊິເບິດເທົ່າໃດ ລຸງຄິດວ່າມັນຕ້ອງໜັກເຕີບຢູ່ແລ້ວ. ໂດຍ ໜັກເຕີບເດ້ພີ່ນ້ອງເອີຍ ເພາະວ່າໜຶ່ງມາຄ່າຊ່າງນຳ ຄ່ານັ້ນນີ້ນຳແດ່ ຄັນວ່າເພິ່ນຊ່ອຍມາກໍສາທຸເຖາະ. ສາທຸແລ້ວ. ແຕ່ວ່າທັງນີ້ທັງນັ້ນກໍເປີດສົມທົບຊ່ອຍກັນນັ້ນແຫຼະພີ່ນ້ອງເອີຍ ຜູ້ໃດຢາກຊ່ອຍ ເອົາສ່ຳນັ້ນແຫຼະ ຊ່ອຍລູກຊ່ອຍຫຼານ ຊ່ອຍນ້ອງຊ່ອຍນຸ່ງ ກໍຖືວ່າເປັນບຸນຫຼາຍແຫຼະ. ເອີ ບຸນຫຼາຍເຕີບ ເອີ ມາຫຼາຍແລ້ວເພິ່ນຊ່ອຍນີ້ກໍ ໂດຍ ໂຕຮ້ອນອີ່ຫຼີລໍມື້ນີ້ເນາະ. ຮ້ອນອີ່ຫຼີ ຈົນບໍ່ໄດ້ຢູ່ໃນເຮືອນ. ໂດຍ ອອກມານັ່ງຢູ່ນີ້ ໃຜຈະມີຜົມມ່ວງ. ໂດຍ ຈັກໜ້ອຍແດດນີ້ມັນຮ້ອນ ຮ້ອນນີ້ແດດນີ້. ໂດຍ ມັນຕາເວັນຄ້ອຍຕາເວັນວາຍມານີ້ກໍ ໂດຍ ພໍແຮງເນາະ 2 ໂມງ 3 ໂມງພີ້ແລ້ວແດດ. ໂດຍ ພຸ້ນແລ້ວໄປຊົນຢູ່ຕາລາງພຸ້ນແລ້ວບາດນີ້ ໄປຊົນຕາລາງ ຊົນໄປຕູ້ພຸ້ນເດ້ເນາະ. ແມ່ນ ໄປຊົນຢູ່ຕາລາງ ມັນຢູ່ບໍ່ໄດ້ເດ້ພີ່ນ້ອງເອີຍ ມັນເອົ້າແຮງອີ່ຫຼີລໍ. ປາ ສຸດຍອດເລີຍ ເອົາ ບໍ່ໄຫວ. ໂອ້ຍ ສາທຸ ຍາມຮ້ອນກໍຢູ່ບໍ່ໄດ້ ຍາມຝົນກໍຢູ່ບໍ່ໄດ້. ເຮືອນນະບໍ່? ໂດຍ. ຍາມຮ້ອນກໍອີກແບບໜຶ່ງ ຍາມຝົນກໍອີກແບບໜຶ່ງບໍ່? ໂດຍ ມັນບໍ່ໄຫວເນາະ. ຍາມຝົນກໍນອນບໍ່ໄດ້ ປຽກໝົດ. ເອີ ໃຫຍ່ ມັນເອົາຕົວບັກໃຫຍ່ເຂົ້າ. ເອີ ມັນຫຼຸດອອກມາທາງດິນບໍ່? ເນາະ ບໍ່ ມັນກໍໄຕ່ເຂົ້າຫັ້ນແຫຼະ ໄຕ່ມັນຕ່ຳເນາະ. ໂດຍ ມັນຕ່ຳແລ້ວມັນເຂົ້າໄປ. ບອຍນ້ອຍ ຂໍອະນຸຍາດຖາມ ຄືອ້າຍຊື້ໄກ່ແບບນີ້ມານີ້ ສົມມຸດວ່າເຮົາຂາຍບໍ່ໄດ້ແຫຼະ ມັນບໍ່ຂາດທຶນເລື່ອງອາຫານບໍ່ອ້າຍ? ບໍ່ ກໍບໍ່ເບື້ອງປານໃດດອກ ທຳມະດາເນາະ. ເວົ້າງ່າຍວ່າໄກ່ ຂໍເຂົ້າແຫ້ງເຂົາມາເຄືອ ບາງເທື່ອຊື້ເຂົ້າເປືອກເປົາໜຶ່ງກໍໄດ້ເຫິງເຕີບ. ເອີ ຢ່າວ່າແບບວ່າ ຢ້ານວ່າມັນແບບວ່າ ຊ່ວງມັນຂາຍບໍ່ອອກ ມີຈັກເດືອນອ້າຍ ແບບວ່າມັນຢູ່ນຳເຮົານີ້ນະ? ໂອ້ຍ ບໍ່ຮອດເດືອນດອກ ບໍ່ຮອດເດືອນເນາະ. ຊຸມນີ້ຫຼາຍເດືອນແລ້ວ ຊຸມນີ້ ເຂົາມັນ ເພາະວ່າຊື້ແພງແລ້ວບໍ່ຢາກຂາຍຖືກນະ. ກໍເວົ້າງ່າຍໆ ຄືມັນເປັນໄກ່ຊົນໜ້ອຍເນາະ. ເອີ ມັນເປັນໄກ່ປ້ຳ ເວົ້າງ່າຍເປັນໄກ່ປ້ຳໄກ່ຊົນນະພີ່ນ້ອງ. ລາຄາໄກ່ຕົ້ມລະຂາຍໄວ. ໂດຍ ຄັນໄກ່ຕົ້ມນີ້ມັນບໍ່ຍາກເນາະ ໄວໝົດ. ອັນພວກໄກ່ປ້ຳພວກໄກ່ຊົນນີ້ ພວກນີ້ໄກ່ນີ້ຍັງບໍ່ອອກຈັກໂຕບໍ່ອ້າຍ? ມັນກໍຍັງບໍ່ທັນອອກຈັກໂຕນະ ຄື ເວົ້າງ່າຍຄື ເວົ້າງ່າຍວ່າໄກ່ມັນຍັງຊົນໄດ້ຢູ່ເນາະ. ເອີ ຍັງຊົນ ແຕ່ວ່າເຂົາບໍ່ຜ່ານ ບໍ່ເກັ່ງປານໃດນະ ວ່າຊື້ມາຂາຍໄກ່ປ້ຳ. ເອີ ເວົ້າງ່າຍວ່າມັນໄກ່ເວົ້າມາປ້ຳກັບໂຕອື່ນທີ່ໂຕມັນເກັ່ງຫັ້ນນະ. ເຮັດໄກ່ປ້ຳໄກ່ນວມເຂົາຊື່ ໂດຍ ໂດຍ ໄກ່ປ້ຳໄກ່ນວມເນາະ. ບໍ່ແມ່ນດອກ ໂອ້ ໄກ່ຕີເກັ່ງ ໂອ້ ບໍ່ມີທຶນຊື້ດອກ. ໂດຍ ໂຕໜຶ່ງ 30 ລ້ານບາດພຸ້ນເດ້ ໂຕໜຶ່ງເກັ່ງໆແນ່ນີ້. ອ້າວ ຢອກນ້ອງຍັງຫາ ເງິນລາວ 5 ລ້ານກໍຍັງນີ້ນີ້. ຮະ? ໂດຍ ວ່າຈະຊື້ໄກ່ ມີປັນຍາໄປໃຊ້ ບໍ່ມີດອກອ້າຍ. ເອີ ອັນຢືມເງິນຫວຽດຍັງບໍ່ທັນຄືນຢູ່ຕິເຮີ້ຍ? ໂດຍ ໂດຍ ເຂົາບໍ່ໄດ້ຖາມ ລາວບໍ່ໄດ້ຖາມດອກ. ເວົ້າງ່າຍວ່າເພິ່ນກໍໃຈດີເນາະ. ໂດຍ ເອົາວ່າງ່າຍເພິ່ນ ອັນນີ້ເພິ່ນເວົ້າງ່າຍວ່າຄືເພິ່ນເຫັນເຮົາໄດ້ ເພິ່ນກໍຍິນດີໃຈນຳ ເວົ້າງ່າຍຊະ ຜູ້ເພິ່ນຢາກຊ່ອຍ. ແຕ່ລະປີເພິ່ນກໍບໍ່ວ່າຫຍັງດອກຈ້າ ໂດຍ ບໍ່ໄດ້ວົນວາຍເຈົ້າດອກ ແຕ່ວ່າເຈົ້າຍັງຫາກິນຢູ່. ໂດຍ ເຈົ້າບໍ່ໄດ້ຢູ່ ເວົ້າງ່າຍໆກໍອັນນີ້ ອໍ ອັນແຕງກິງກະປອມແລ່ນຂຶ້ນຕົ້ນໝາກພ້າວໂຕມື້ກີ້ ໂຕບັກໃຫຍ່ໜຶ່ງເຮີ້ຍ ກິນຢູ່ບໍ່? ອັນແຕງກິງໂຕກະປອມກິນບໍ່? ເອົ້າ ຊົ່ວ ກິນແຕ່ໄຂ່ມັນ ໄຂ່ມັນຢູ່ໃສກະປອມ? ໄຂ່ ລຸງຊິກິນຫວາ? ມື້ນັ້ນ ຕອນນັ້ນ ລຸງກິນກະປອມ ແຕ່ມີແຕ່ທາງນີ້ແຫຼະບໍ່ກິນກະປອມເນາະ. ໂດຍ ກໍແຊບຄືກັນເຂົາວ່າ. ອ້າວ ໂຕບໍ່ກິນບໍ່ເຈົ້ານະ? ບໍ່ເຄີຍ. ເອົ້າ ໄອ້ນ້ອຍ ເຈົ້າກິນກະປອມຢູ່ບໍ່? ແຕ່ກີ້ກິນຢູ່ເປັນບາງ ກິນແຕ່ກໍມັນເປັນບາງ ດຽວມື້ໃຫ້ກິນ. ໂອ້ ເຮົາມາຢູ່ທາງນີ້ແຫຼະ ເຮົາວ່າ ເອົ້າ ຄົນທາງນີ້ເຂົາເຈົ້າ ເຂົາເຈົ້າເຫັນເຮົາກິນກະປອມ ເຂົາເຈົ້າວ່າຄືກິນໄດ້ ເຮົາວ່າເອົາບ້ານເຮົາມັນກິນ ກິນຕົ້ມມັນແຊບ ຈີ່ ກະປອມກະແຊບລະ ເນາະ ແຊບໃດ໋ ກະປອມຍາມນີ້ແຊບໃດ໋ ກ້ອຍໃສ່ໝາກມ່ວງ ໂອ້ຍ ກ້ອຍໃສ່ໝາກມ່ວງນ້ອຍ ໂດຍ ໂດຍ ກະທາກ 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 ໂດຍ ແຕ່ວ່າທາງນີ້ບໍ່ກິນເນາະ. ເຮົາບໍ່ເຄີຍໄປຂອງກິນນະແຖວນີ້ ເນາະ ນັ້ນແຫຼະ ເຮົາຈັ່ງເວົ້າວ່າເຂົາເຈົ້າຄືບໍ່ຂອງກິນບ້ານເຮົາບັດ ແຖວພວກອັນນັ້ນ ຜູ້ໄທແຖວນີ້ເຂົາຂອງຢູ່ໃດ໋. ໂດຍ ຄັນຄົນລາວຄົນຜູ້ໄທບັດກິນເນາະ ກິນ ໂອ້ ປີ້ງຍ່າງລະຍຳໃສ່ໝາກມ່ວງ. ຄືກະທອກກະທາງເຂົາກິນ ກະທາງທາງນີ້ກໍມີບໍ່? ທາງນີ້ກໍມີບໍ່? ກະທາງ ເຂົາມາຂາຍ ດຽວນີ້ບໍ່ເຫັນລະດຽວ. ໂດຍ ເວົ້າງ່າຍວ່າມີແຕ່ຢູ່ແຖວເມືອງອັນນັ້ນ ພະລານເນາະ. ເອົາ ມັນຄືກະປອມແມ່ນບໍ່? ແຕ່ມັນໂຕໃຫຍ່ໄງ. ນ້ອຍກວ່າແລນ. ໂດຍ ມັນຊິໂຕສ່ຳແຂນນີ້ ມັນໂຕສ່ຳແຂນສ່ຳນີ້ແຫຼະ ໂຕໃຫຍ່ ໂຕສີຟ້າໆເນາະ ອ້າຍເນາະ ມັນງາມໆເດ້. ສີແບບໝວກ. ໂດຍ ສີແບບໝວກ ມັນມີຫຼາຍສີ. ພວກຊ່າງເຮັດຕະກີ້ ເຂົາຖາມເຂົາວ່າເຮັດ ບໍ່ມີໄຟບໍ່ກ່ຽວ ເຂົາມີຈັກເຂົາຕະກີ້ຄົນວຽດ. ແຕ່ວ່າດຽວນີ້ ໂດຍ ໂດຍ ມີແຕ່ວ່າດຽວຊິຖາມອ້າຍລາວອີກເທື່ອໜຶ່ງວ່າລາວຊິເຂົ້າມາບໍ່ ພີ່ນ້ອງເອີຍ ເພາະວ່າລຸງກໍຢາກຮູ້ຄຳຕອບວ່າມັນຊິຕົກຢູ່ເທົ່າໃດ ແລ້ວເຮົາຊິໄດ້ແຈ້ງອ້າຍເພິ່ນອີກເທື່ອໜຶ່ງນະ ເພາະວ່າທາງເພິ່ນກໍຢາກຊ່ອຍ ຫຼືວ່າຢາກຊ່ອຍສົມທົບນຳກັນຫັ້ນແຫຼະ. ສົມມຸດວ່າເຮົາມີ 4 ລ້ານ ສົມມຸດເພິ່ນສົມທົບມາ 10 ລ້ານ 10 ປາຍລ້ານ ມັນກໍມີຫຼາຍເພີ່ມຂຶ້ນໜ້ອຍໆເນາະ. ຢ່າງໜ້ອຍໆເຮົາກໍໄດ້ອຸປະກອນກ່ອນຊະ ໃຫ້ມັນຄົບກ່ອນຊະ. ສຳຄັນສຸດເລີຍຫຼັງຄານີ້ກ່ອນ. ໂດຍ ອຸປະກອນຄົບແລ້ວກໍຊິສະບາຍຂຶ້ນຫັ້ນນະ. ໂດຍ ກໍໄດ້ຊິແບບວ່າອັນນີ້ແດ່ເນາະ. ໄດ້ບລັອກມາແລ້ວ ກໍຍັງເຫຼືອວົງກົບແດ່ເດ້ພີ່ນ້ອງເອີຍນີ້. ວົງກົບວົງຫຍັງກໍຍັງບໍ່ທັນໄດ້ມີຊ້ຳ. ລາມໄປຫຼາຍແນວ ຈົນເພິ່ນເນາະ ບໍ່ສະບາຍ. ບໍ່ງ່າຍ ບໍ່ງ່າຍ ເຮືອນຫຼັງໜຶ່ງ. ແຕ່ດິນນີ້ດິນຂອງພໍ່ຕູ້ເນາະ ແມ່ນບໍ່? ດິນຂອງສະພໍ່ລາວເນາະ. ໂດຍ. ໃຫ້ແລ້ວ. ໂດຍ ເວົ້າງ່າຍເພິ່ນໃຫ້ທັງລູກທັງເຕົ້າ ປຸກເຮືອນຢູ່ ພີ່ນ້ອງ ແຍກກັນຢູ່. ໂດຍ ທັງກົກມ່ວງນີ້ຂອງໃຜຊະໂຕນີ້ນະ? ມັນເອົາເບິດລະ. ຂອງພໍ່ຕູ້ກັນເນາະ. ຂອງເຂົາ ເຂົາຢູ່ທີ່ເຂົາປູກ. ອໍ ນີ້ແລ້ວ. ໂດຍ ໂດຍ ເຂົາເຈົ້າປູກ ໂດຍ ເຂົາເຈົ້າປູກ ເຂົາເຈົ້າມາອາໄສຢູ່ນຳຊີ້ເນາະ. ແມ່ນ. ເວົ້າງ່າຍໆກໍຕະກີ້ ສະໄໝຕະກີ້ເພິ່ນບໍ່ໄດ້ຊື້ເອົາເນາະ ອ້າຍເນາະ. ແມ່ນ. ເພິ່ນຖາງເອົາ ເພິ່ນໝາຍເອົາເນາະ ແບບຄືບ້ານເຮົາຕະກີ້ຫັ້ນແຫຼະ ພີ່ນ້ອງເອີຍ. ພໍມັນຈະເລີນຂຶ້ນແລ້ວກໍເພິ່ນກໍເຮັດໃບຕາດົງຕາດິນຢູ່ໄປ. ອັນວ່າທາງອັນນ້ອງຫຍັງ ນ້ອງລ້ຽງບໍ່ ເອົາໃຫ້ມື້ນັ້ນ ມັນໂຕສີດຽວກັນເນາະ ລູກຫຼານເນາະ ກັບໂຕນີ້ເນາະ ກັບໂຕອັນໄກ່ອັນນີ້ ຢູ່ເຮືອນລຸງໃນບັກດາວອັນນີ້. ມັນໂຕສີດຽວກັນແບບນັ້ນແຫຼະ. ຊຸມື້ນີ້ນະ ເມື່ອເຮົາກໍປ່ອຍແລ້ວກໍ ເຮົາກໍໃຫ້ເພິ່ນເອື້ອຍຂ້າງເຮືອນນັ້ນແຫຼະ. ເຮືອນລາວມີໄກ່ແມ່ຫຼາຍໂຕແລ້ວ ບໍ່ມີໄກ່ຜູ້ຈັກໂຕແລ້ວ ມັນຕາຍພາກເບິດແຫຼະ. ເຮົາກໍເລີຍວ່າມີແຕ່ວ່າເອື້ອຍລ້ຽງເອົາເດີ ວ່ານ້ອງເພິ່ນເອົາໃຫ້ແຫຼະ ຊຸມເຮົາບໍ່ໄດ້ກິນວ່າ. ທາງອັນວ່ານ້ອງແຕງກິງເອົາໃຫ້ນັ້ນ ບ່າວບຸນສາລະວັນໄປມັດໃສ່ອັນກະສອບປູນ ຕື່ນມື້ເຊົ້າມາໜ້າແຫຼ້ຮຽບຮ້ອຍນະ. ໄກ່ອ່ອນງາມຈຳໄດ້ຂະໜາດເນາະ. ກະເປົາປູນຫາຍໃຈບໍ່ໄດ້. ກະເປົາປູນມັນຫາຍໃຈບໍ່ໄດ້ນ້ອຍເນາະ. ກະສອບ ສອງກະສອບໄດ້ ກະສອບຍືດແລ້ວກໍກະສອບປູນອີກ ໄປມັດປາກໄວ້ບາດນີ້. ໜັງກະຕິ້ວມັດປາກໄວ້. ຮຽບຮ້ອຍ ຮຽບຮ້ອຍ. ຕື່ນມື້ເຊົ້າມາຕົ້ມເສີຍ. ງາມນະ ໄກ່ໂຕນັ້ນ. ໂດຍ ໄກ່ໂຕນັ້ນງາມ. ໄກ່ອັນກະເປົາອັນເຂົາ. ໂດຍ ນັ້ນແຫຼະ ນັ້ນແຫຼະ ບັກດາວນັ້ນລອດຍ້ອນກະເປົາຍືດຫັ້ນ ບັກດາວຫັ້ນ. ຕື່ນມື້ເຊົ້າມາຂັນເອິກໆຢູ່ ນ້ອງກໍເລີຍເອົາໄກ່ມາແຕ່ໃສວ່າ ກໍເລີຍໄປເອົາອອກມາ ກໍເລີຍປ່ອຍ ປ່ອຍແລ້ວໝູ່ທີມງານຕື່ນມາ ເພິ່ນຕື່ນສວຍເດ້ ຕື່ນມາ ລຸງເຮີມ ຕົ້ມແລ້ວຫຼືບໍ່ໄກ່ນະ ຕົ້ມແລ້ວຫຼືບໍ່ໄກ່ ເພິ່ນວ່າ. ລຸງ ໂອ້ຍ ປ່ອຍແຕ່ເຊົ້າພຸ້ນວ່າ ໄປຫາເອົາແລ້ວ ພຽນເຮັດເດີ. ເຂົາເຈົ້າຍັງວ່າ ເອົ້າ ໄປຫາກັບມາ ເຂົາເຈົ້າວ່າເອົາເຂົ້າໃສ່ມັນຕອດ ໄປກັບໜີບຄໍມັນ ວ່າຊັ້ນວ່າ. ໂອ້ຍ ສັນຫາເຮັດແມ່ ພາກັນເວົ້າຫຍອກກັນຊື່ດອກ ຢ່າໄປເຮັດເດັດຂາດເດີວ່າ ຂໍນຳໂຕນີ້ວ່າ. ໄກ່ໂຕນັ້ນກໍງາມຢູ່ພີ່ນ້ອງເອີຍ ໄກ່ໂຕນັ້ນແຮງງາມແຫຼະ. ໄກ່ໂຕທີ່ວ່າມັນອັນວ່າຕາຍ ອັນນ້ອງຕາກິງເອົາໃຫ້ມັນໃສ່ກະສອບ ໄກ່ອ່ອນ. ໂດຍ ແຕ່ສ່ວນຫຼາຍຊື້ມາແຕ່ສະຫວັນເນາະ. ສະຫວັນ ຊື່ບ້ານບຶງວະ ແຖວບຶງວະ ແຖວອັນນີ້ນີ້ນະເນາະ ນາເຊງ ແຖວນາເຊງ ບ້ານບຶງວະ ນາເຊງ ເລາະຂຶ້ນມາບ້ານຊອກ ບ້ານຫ້ວຍພີ້ນະເນາະ. ບ້ານຫ້ວຍໄປຮອດບໍ່? ບໍ່ ຮອດແຕ່ບ້ານຊອກ. ອໍ ຮອດບ້ານຊອກແຖວນີ້ແຫຼະພີ່ນ້ອງເອີຍ ຂຶ້ນມາທາງຫຼັກ 35 ພີ້ແຫຼະ. ໂອ້ ຄັນຕະກີ້ຫັ້ນມີແຮງຫັ້ນ ກ່ອນໂຄວິດຫັ້ນໄປຮອດປາກຊ່ອງພຸ້ນເດ້. ເອີ ຍາວພຸ້ນເດ້. ໂດຍ ໄປຫາຊື້ ໄປຫາຊື້ໄກ່ນີ້ໄດ໋. ທາງພຸ້ນມັນຊິຖືກກວ່າທາງນີ້ບໍ່? ກວ່າ. ເອີ ແຕ່ດຽວນີ້ ໂອ້ຍ ຫວຽດໄປຫຼາຍແລ້ວກໍຄືກັນ ແພງ. ໂດຍ ໂດຍ ສູ້ຫວຽດບໍ່ໄດ້ເນາະ. ໄປກໍມີ ເວົ້າສູ້ບໍ່ໄດ້. ບໍ່ ອ້າຍ ສົມມຸດວ່າຄືເຮົາເຮັດ ເຮົານີ້ເຮັດຟາມໄກ່ຢູ່ພີ້ແຫຼະ ເຮົາສົ່ງຂາຍຫວຽດ ມັນຊິບໍ່ຖືກກວ່າບໍ່? ມັນຊິບໍ່ແມ່ນ ມັນຊິບໍ່ໄດ້ດີກວ່າບໍ່? ມັນລ້ຽງບໍ່ໄດ້ແຖວນີ້ ຕາຍ. ຮະ? ຕາຍໝົດ. ບໍ່ ມັນກໍຄັນວ່າເຮົາເຮັດແບບນັ້ນນີ້ນະ ກໍບໍ່ຕາຍ ຄັນແບບວ່າອັນນັ້ນນະ. ເວົ້າງ່າຍວ່າເຮົາເຮັດຟາມຂັງເລີຍຫັ້ນນະ. ຂັງເລີຍ. ແລະໜຶ່ງມາລຳດັບແລກຄືເລື່ອງຄວາມອັນນີ້ນະ ເລື່ອງຄວາມມັນວ່າສະອາດນີ້ແຫຼະ. ເວລາເຮົາໄປຕະຫຼາດຕະລີມານີ້ ຄັນເຮົາບໍ່ມີນ້ຳຢາຂ້າເຊື້ອນີ້ບໍ່ໄດ້ດອກໄກ່ນີ້. ແມ່ນ. ຄັນເວລາມັນຕາຍແລ້ວກອງກັນພູນນັ້ນແຫຼະ. ໂອ້ຍ ສຸດເດ້ ຕາຍ ຮູ້ບໍ່ 4 ລ້ານ ຕ້ອງ 2 ປີກ່ອນ. ເອີ ມາຈຳເງິນວ່າອີກ 5 ມື້ມາເອົາ ເຂົາບໍ່ມາເອົາ ເສັດ. ເອີ ກອງຍາວຢູ່ ມາເຮັດເຊັ່ນຫວຽດ. ໂດຍ ບໍ່ ໄກ່ນີ້ ໜຶ່ງມາລຳດັບແລກນີ້ ມັນຕ້ອງໄກເດ້ ຢູ່ໄກໝູ່. ແຕ່ວ່າໜຶ່ງມາແລ້ວແບບວ່າ ຄືໄກ່ຢູ່ເຮືອນເຮົາຊີ້ເນາະ ຄັນເຮົາລ້ຽງໝານີ້ ສົມມຸດວ່າໄກ່ມັນຕາຍພາກແລ້ວ ໝາເຮົາໄປກິນໄກ່ຕາຍພາກມານະ ມັນມາກິນນ້ຳຢູ່ເຮືອນນີ້ ຮຽບຮ້ອຍເລີຍ. ແມ່ນແຫຼະ ຮຽບຮ້ອຍເລີຍ ແບບວ່າ ແບບ ຄັນເຮົາຢູ່ໄກໝູ່ ສົມມຸດວ່າເຮົາຊິລ້ຽງໄກ່ນີ້ ເຮົາຕ້ອງໄປຢູ່ພຸ້ນ ຢູ່ໄກໆຫັ້ນນະ. ໂອ້ຍ ຊຸດນັ້ນລ້ຽງໄກ່ມີມາຫຼາຍໆນະ ສັກຢາໃຫ້ໄກ່ເຂົາ ໄກ່ໂຄງການຫັ້ນເດ້ ເຂົາຊື້ມາແຕ່ບ້ານນາ ມັນເຫງົາແລ້ວ ເຂົາໄປຈ້າງໃຫ້ໄປສັກຢາໃຫ້ເຂົາ ສັກຢາໂຕໜຶ່ງ 3000 ເທົ່າໃດຕອນນັ້ນ. ໂດຍ ສັກ 100 ໂຕ ສັກມາແລ້ວ ຂະໜາດລະວັງໄດ້ ສົ້ງເສື້ອກໍແກະຖິ້ມຢູ່ຫັ້ນເດ້. ໂດຍ ມາອາບນ້ຳມາ ຖ້າສົ້ງເສື້ອໃໝ່ມາກໍຍັງຕິດ. ໂອ້ ຕິດ ເພາະວ່າເຮົາບໍ່ໄດ້ຂ້າເຊື້ອ. ແມ່ນ. ເຖິງວ່າອັນດັບແລກເຮົາຕ້ອງຂ້າເຊື້ອ ເຮົາຕ້ອງພົ່ນເຊື້ອນະ ແບບວ່າຊຸມື້ນີ້ມັນດີຢູ່ ເພາະວ່າມັນມີໝ່ອງ ມັນມີຢາພົ່ນເຊື້ອຫຍັງຢູ່ເດ້ ເວລາເຮົາ ໄກ່ໂຕນີ້ກໍປະເຫິງກໍບໍ່ໄດ້ ບາງເທື່ອປະສອງສາມມື້ເຫງົາໂຕໄກ່. ໂດຍ ເພາະວ່າມັນ ໄກ່ພັນດີໆຢູ່ ມັນມີເຊື້ອຢູ່ຫັ້ນເດ້. ເອີ ມັນມີເຊື້ອຢູ່ຫັ້ນນະ ບາງເທື່ອແລ້ວມັນກໍຕິດມາແຕ່ທາງອື່ນ ຫຼືວ່າມັນ ວານນີ້ໄກ່ໂຕນັ້ນຂັນມ່ວນວ່າໄປຂັບປ່ອຍຢູ່ຫັ້ນ ຄືນດຽວມັນຕື່ນເຊົ້າມາເຫັນນອນໂຄໂລຢູ່ແລ້ວ. ແມ່ນຫຍັງອີກ ຮຽບຮ້ອຍວ່າຕິ. ເອີ ໂດຍ ຄິດວ່າ ເອີ ຂັງຄືນດຽວບໍ່ເປັນຫຍັງດອກ ມື້ອື່ນຊິໄປສົ່ງຫວຽດວ່າ. ໂດຍ ບໍ່ທັນຮອດຫວຽດຕາຍກ່ອນແລ້ວ. ຊຸມື້ນີ້ຫວຽດກໍເດັ່ນໄກ່ຕີຫຼາຍບໍ່ ຊຸມື້ນີ້? ອໍ ໄກ່ເຂົາຊື້ອົບ. ອໍ ເຂົາຊື້ ເຂົາຊື້ອົບໄກ່ຕີອະ ເຂົາຊື້ໄປອົບເນາະ. ອົບ. ອໍ ອົບໄກ່ຕີ. ໂອ້ ອົບ. ໂອ້ ຄັນໄກ່ຕີຊື້ຂາຍຫວຽດບໍ່ມີທຶນ ເນາະ. ຫວຽດມັນສັ່ງໂຕໜຶ່ງເປັນໝື່ນພຸ້ນ. ໂດຍ ອັນນັ້ນບໍ່ໄດ້. ໂດຍ ໂດຍ ເວົ້າງ່າຍວ່າລາຄາສູງຊີ້ເນາະ. ລາຄາສູງ ມີແຕ່ຊື້ລາຄາໄກ່ອົບ ໄກ່ເຂົາອອກແລ້ວອະ. ໂດຍ ໂດຍ ເຂົາມາຂາຍແລ້ວ ຂາຍຫວຽດອົບ. ເວົ້າງ່າຍວ່າຄືເຂົາອົບມາຮ້ານອາຫານເນາະ. ແມ່ນ ແມ່ນ ເຂົາລ້ຽງດີແລ້ວໄກ່ ອັນນີ້ເຂົາລ້ຽງດີບໍ່ໄດ້ດອກ. ໂດຍ ມັນຕີບໍ່ໄດ້ ໄກ່ມັນບໍ່ແມ່ນໄກ່ເກັ່ງ. ໂດຍ ເຫັນບໍ່ ເຂົາສະແດງ ເຂົາຊື້ໄກ່ໂຕໜຶ່ງ 50,000 ບາດ ໄປເສຍ. ໂດຍ ເສຍເຂົາ. ເພາະວ່າຢູ່ສະໜາມ ຢູ່ອັນວ່າວຽງຄຳນີ້ກໍເຂົາຕີກັນຕະຫຼອດໄກ່ນະ. ໂອ້ຍ ໂດຍ ໄກ່ຕີກັນລົງເປັນ 100 ລ້ານ 200 ລ້ານ. ແມ່ນ ເປັນຕື້ເຂົາລົງ. ໂດຍ ອັນນີ້ເຮົາໄປຊື້ໄປຂາຍໃຫ້ຫວຽດເນາະ. ຫວຽດ ອົບເຮັດຮ້ານອາຫານ. ໂດຍ ໂດຍ ມັນອົບຂາຍເປັນໝໍ້ເປັນໝໍ້ຢູ່ຫັ້ນລະບ່າວ. ອໍ ໂດຍ ຂາຍມັນກິໂລໜຶ່ງມີແຕ່ແສນດົງ. ກິໂລລະແສນດົງບໍ່? ແມ່ນ. ມັນຊື້ອັນໃດ? ອ້າຍໄປຊື້ຢູ່ພຸ້ນ ບ້ານເຮົານີ້ກິໂລເທົ່າໃດ 60 ບໍ່? 60 60 ຮະ 60 70 ເນາະ ເຕັມທີ່ກັນເນາະ. ກໍເພື່ອ ແສນດົງກໍໄດ້ແຕ່ 75 ດຽວ ເພື່ອແກ່ຂຶ້ນມາອີກໜ້ອຍເນາະ ຄ່າລົດຄ່າລາງອີກເນາະ. ບາງເທື່ອມັນຊື້ບໍ່ຮອດກໍມີ ຊື້ຖືກກໍໄດ້. ໂດຍ ຢາກໄດ້ຂີ້ລ້າຍເຮົາຊື້ຖືກ ເອົາໄປຂາຍແພງບໍ່ຊື້. ໂດຍ. ໄດ້ແບບໄກ່ເຖົ້າໄກ່ຫຍັງແລ້ວເຮົາຊື້ຖືກ. ໂດຍ. ໄກ່ອ່ອນ ໂອ້ຍ ໄປຂາຍຫວຽດຫຼຸບ. ຄັນໄກ່ອ່ອນນີ້ຫຼຸບໜ້ອຍເນາະ. ຫຼຸບ ເຫັນວ່າພວກປີ້ງຂາຍ ປີ້ງຢູ່ບ້ານນາ ເຊໂນ ເຂົາຍັງຊື້ກິໂລລະແສນແລ້ວ. ໂດຍ ແມ່ນ ຄັນວ່າໄກ່ອ່ອນນະ ຢູ່ເຊໂນນີ້ເຂົາບໍ່ປີ້ງໄດ້ໄກ່ເຖົ້າ ມີແຕ່ປີ້ງໄກ່ນ້ອຍ ແຕ່ກິໂລໜຶ່ງກິໂລລະ 90 ກິໂລລະແສນ. ພວກວຽງຈັນມາສັ່ງໂລລະແສນ ແສນ. ໂດຍ. ໄກ່ອ່ອນຊື້ບໍ່ໄດ້. ເວົ້າເຖິງວ່າມີໄກ່ນີ້ກະເຮັດນີ້ກະ ແສນດົງ ສ່ຳຊິກິນ. ໂດຍ. ຍັງມັນຢາກເຢັນເນາະ. ໂດຍ. ມັນຫາບ່ອນເຢັນ. ພີ່ນ້ອງ ກໍມີແຕ່ວ່າຊິເບຣກກ່ອນ ເຮົາກໍມີແຕ່ວ່າຊິເມືອກ່ອນນະ ບໍ່ໄຫວເດ້ ຫ້າວຮ້ອນໂພດ. ແມ່ນແຫຼະ. ບໍ່ໄຫວ ບໍ່ໄຫວ ທັງໄອ້ຊ່າງເພິ່ນກໍຍັງບໍ່ໂທມາຢູ່. ນີ້ແຫຼະວ່າຊິມາບອກອັນວ່າໃຫ້ເພິ່ນມາປະເມີນເລື່ອງຫຼັງຄາເຮືອນນ້ອງແຕງກິ່ງນີ້ແຫຼະ. ມີແຕ່ວ່າຕອນແລງແນ່ນອນເດີຊັ້ນເດີ. ໂດຍ ຄັນເພິ່ນໂທມາແລ້ວນ້ອງຊິມາໃໝ່. ເອົາ ສະບາຍດີເດີ. ໂດຍ ສະບາຍດີລູກຫຼານເດີ. ໂດຍ ເອົາ ສະບາຍດີ. ຄັນວ່າເພິ່ນມາບໍ່ແລງນີ້ຊິມາໃໝ່ເດີ ເພາະວ່າອ້າຍລາວກໍຖ້າຟັງຄຳຕອບຢູ່ ອັນວ່າຍັງບໍ່ໄດ້ແຈ້ງລາວຈັກເທື່ອພີ່ນ້ອງເອີຍ ເພາະວ່າລາວໂທມາສອງສາມມື້ແລ້ວ. ມີແຕ່ວ່າບອກໄປເບິ່ງໃຫ້ແດ່ເດີ ວ່າຊັ້ນວ່າ ເບິ່ງແລ້ວ ແຕ່ວ່າເຮົາຕີລາຄາບໍ່ໄດ້ ເພາະວ່າທາງອ້າຍຊ່າງເພິ່ນບໍ່ມາ ຕ້ອງລໍອ້າຍຊ່າງເພິ່ນມາກ່ອນພີ່ນ້ອງເອີຍ. ໂທ້ ອາກາດສຸດຍອດພີ່ນ້ອງເອີຍ ຢູ່ຕົນຊາດແຕ່ຄົນໄປເຮັດຮົ້ວເຮັດສວນເທົ່ານັ້ນແຫຼະ ແບບນີ້ບໍ່ໄຫວເດ້ ແບບນີ້ພີ່ນ້ອງເອີຍເນາະ. ອາກາດເປັນຕາເປັນລົມເປັນແລ້ງຄັກ ມັນອັນຮ້ອນແຮງເນາະ. ເອົາ ແນວໃດກໍຕາມແຕ່ເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ຂໍພີ່ນ້ອງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີ ບາຍບາຍ ສະບາຍດີ.